ນີ້ນ້ອງກຳລັງຊິຂຶ້ນເອົານົກສັງກາເນາະ ຈັກຊິໄດ້ບໍ່ໄດ້ບໍ່ຈັກ. ບືນຂຶ້ນຕັ້ງສາມເທື່ອລົງຄືນ ມັນຊິຂຶ້ນຮອດໂກນກໍລົງ ເບິດແຮງກ່ອນວ່າໄດ ປ່ຽນແຜນໃໝ່ຢູ່ນະ. ລອງເອົາໄມ້ມັດຂຶ້ນ ຈັກຊິໄດ້ບໍ່ໄດ້ບໍ່ຈັກ. ຕອນນີ້ກຳລັງມັດລຳທີສອງຂຶ້ນໄປ ເທິງນັ້ນກໍບໍ່ສູງປານໃດ ລວມແລ້ວປະມານ 10 ປາຍແມັດຫາ 20 ແມັດນີ້ລະ ເພາະວ່າເອົາຂຶ້ນໄປກໍຢາກຍາກຈັກໜ່ອຍ ແຜນກັນຂຶ້ນເນາະ ມາສອງຄົນເມື່ອຍ ເພາະຕ້ອງມັດຂຶ້ນເດີ ຖ້າອາໄສບືນຂຶ້ນບໍ່ໄຫວ ໄມ້ເປື່ອຍມັນມື່ນ ເບິດແຮງກ່ອນຊ້ຳຮອດເທິງ. ໂອ້ຍ ກວ່າຊິຂຶ້ນມາໄດ້ເນາະ ໃຊ້ເວລາແຕ່ເຊົ້າຈົນຄ່ຳ ສຽວເປັນສຽວທັງພູ ພຸ້ນ ສູງຂະໜາດ ໃຈບໍ່ມັກອີ່ຫຼີ ຂຶ້ນບໍ່ໄດ້ເດ້ ຄັນຊື້ກໍນຳເຂົາກໍແພງຫຼາຍ ເງິນບໍ່ມີເນາະ ກໍເລີຍຂຶ້ນເອົາເອງຊະ. ສະພາບເນາະ ຄວາມສູງນະ ໂອ້ຍ ເມື່ອຍ. ເອົາ ຊິຈົກມາໃຫ້ເບິ່ງ ຄາດແຕ່ວ່າໂກນບໍ່ເລິກ ບໍ່ ສອກໜຶ່ງ ນີ້ເດ້ ອອກມາແລ້ວໂຕໜຶ່ງ. ທັງເບິດມີຢູ່ສາມໂຕ ສັງກາ ຂໍຊື້ເຂົາກໍບໍ່ຂາຍເນາະ ຂາຍແພງ ບໍ່ມີເງິນ ຂຶ້ນເອງຊະ ກະສ່ຽງແດ່ ກະຢ່າແມ່ມັນ ອັນຄວາມຢາກໄດ້ນີ້ແຫຼະ ນີ້ ໂກດມັນກໍມືດເນາະ ບໍ່ເຫັນດອກ ທັງໝົດມີຢູ່ສາມໂຕ ເອົາ ຂີ້ແລ້ວບັດນີ້ ສາມໂຕ ນີ້ແຫຼະ ຊິລ້ຽງຈັ່ງໃດຈັ່ງຊິໃຫຍ່ເນາະ ມັນນ້ອຍໂພດນີ້ ຄັນຊິບໍ່ເອົາ ໂອ້ ຊິເອົາຢູ່ບໍ່? ບໍ່ເອົາດອກ ມັນນ້ອຍຫຼາຍ ເປັນໂອກາດໜ້າຊະ ເອົາໂຕໃຫຍ່ໂຕນ້ອຍສ່ຳນີ້ກະລ້ຽງໄປກະຕາຍ ມີແຕ່ວ່າປະໃຫ້ແມ່ເຂົາລ້ຽງຊະ ຂຶ້ນເສຍເມື່ອຍມື້ນີ້ກະຢ່າມັນເນາະ ແຕ່ວ່າຖ້າມັນໃຫຍ່ພຸ້ນນະ ຈັ່ງວ່າກັນໃໝ່ ໂອເຄ. ເອົາ ກ່ອນຊິລົງ ຖ່າຍວິວທຳມະຊາດໃຫ້ເບິ່ງກ່ອນ ນີ້ວິວທຳມະຊາດເນາະ ບ້ານຂ້ອຍເອງນີ້ແຫຼະ ແຖວໆນີ້ແຫຼະ ບ່ອນຂ້ອຍລ້ຽງງົວລ້ຽງຄວາຍນີ້ແຫຼະ. ມານຳກັນສອງຄົນເນາະ ນັ່ງຈະງອກຫີນຜູ້ໜຶ່ງ ບໍ່ໄລ່ຜູ້ນັ້ນ. ອັນນີ້ກໍເປັນວິວ ອັນນັ້ນທາງບ້ານພູເກົ້າເນາະ ທາງນີ້. ນີ້ກໍເປັນປ່າໂຈດປ່າຫຍັງແຫຼະ. ຖ່າຍເຂົ້າທາງໃນກໍບໍ່ເຫັນ ບໍ່ແຈ້ງເນາະ. ໂອເຄ ຮູ້ຢູ່ວ່າສາມໂຕ.